ແລ້ວກໍຖາມອີກກ່ອນ ອັນ ຖ້າປັບດິນຟອດນີ້ບໍ່ໄດ້ບໍ່ຢູ່ນີ້ນະ? ບໍ່ໄດ້. ເປັນແນວໃດນະ? ຈັກ. ຫຶ? ບໍ່ໄດ້. ບໍ່ ນ້ອງຕີ ປັບບໍ່ໄດ້. ຖ້າຊິຟອດປັບໜ້າດິນນີ້ມັນພຽງອີກຈັກໜ້ອຍບໍ່ໄດ້ບໍ່? ບໍ່ ເຂົາບໍ່ໃຫ້. ເອີ ບໍ່ໃຫ້ແບບໃດ? ບໍ່ໄດ້ ຢ້ານອັນນັ້ນເດີ ຢ້ານຂີ້ດິນ ຢ້ານຖົມເບິດເຮືອນ. ແລ້ວບັດ ບໍ່ນັ້ນເນາະ ບໍ່ໄດ້ເມົາບໍ່? ບໍ່. ກ້ວຍກໍຫອມນ້ອຍໆເດ້. ກ້ວຍຫອມນ້ອຍເນາະ. ພີ່ນ້ອງເອີຍ ໂອ້ໂຫ ໂອ້ຍ ຫາມາປິດຊະເນາະ. ໝູຕິແລ້ວພີ່ນ້ອງເອີຍ ມັນຈັກແມ່ນຫຍັງແມ່ນຢາເນາະ. ເອົາ ເລີ່ມບຸກເບີກແລ້ວບາດນີ້. ໝາກຈົກ ໝາກຈອກ ໝາກສຽມ ຕຽມມາແລ້ວເຈົ້າບາດນີ້. ຢູ່ໃສຂຸດມາ. ພີ່ນ້ອງເອີຍເນາະ ອັນນີ້ເພາະວ່າຂອງປູກຂອງຝັງນີ້ກະເນາະ ຂອງຜູ້ໃດທີ່ວ່າມາປູກແລ້ວກະຢາກເອົາໄປປູກໝ່ອງອື່ນເນາະ ໄວ້ໃນດິນຂອງຕົວເອງກະສາມາດຂົນເອົາໄປປູກໄດ້ພີ່ນ້ອງເນາະ. ທາງເຮົາຈະບໍ່ໄດ້ຫວງບໍ່ໄດ້ຫຍັງພີ່ນ້ອງເນາະ ເພາະວ່າທີ່ດິນນີ້ເຮົາຊື້ແລ້ວນີ້ກໍຄືຂຶ້ນຢູ່ກັບຄອບຄອງຂອງເຮົາເອງ. ແລະກະ ແຕ່ວ່າຖ້າຢາກໄດ້ໄປປູກກະເອົາໄປເລີຍໆເນາະພີ່ນ້ອງເນາະ. ເປັນກົກກ້ວຍ ເປັນໝາກໄມ້ ເປັນອີ່ຫຍັງຕ່າງໆ ເປັນໝາກຫຸ່ງໝາກຮອຍເນາະ ເພາະວ່າເຮົາຊິໄດ້ບົວລະບັດ ແລ້ວກະທຳຄວາມສະອາດ ແລ້ວກະຊິໄດ້ປັບໜ້າດິນນີ້ແຫຼະພີ່ນ້ອງເນາະ. ແຕ່ວ່າດຽວຖາມເບິ່ງກ່ອນເນາະ ຖ້າວ່າປັບບໍ່ໄດ້ ກໍມີແຕ່ວ່າເຮົາຊິເອົາໝາກຈົກເນາະ ມາຄ່ອຍຂຸດຄ່ອຍປັບເອົາແຫຼະພີ່ນ້ອງເນາະ. ເພາະວ່າບ້ານໃກ້ເຮືອນຄຽງນີ້ກະ ຖ້າວ່າປັບໜ້າດິນໜ້າທາງແລ້ວ ຮູ້ສຶກວ່າແບບ ຈະແບບບໍ່ພໍໃຈປານໃດນະພີ່ນ້ອງເນາະ. ກະບໍ່ເປັນຫຍັງເນາະພີ່ນ້ອງເນາະ ເບິ່ງຕົວຈິງນຳກັນ. ຫຼັງຈາກເຮົາຖາງກົກໄມ້ກົກຕອກອອກໄປແລ້ວ ມັນທຳຄວາມສະອາດ ປັບໜ້າດິນໜ້າທາງ ທາງອອກທາງເຂົ້າສະດວກສະບາຍແລ້ວກະບໍ່ເປັນຫຍັງເນາະພີ່ນ້ອງເນາະ. ກໍຖືວ່າດິນມັນກໍບໍ່ໄດ້ໂກນບໍ່ໄດ້ວຽກ ຄ່ອຍເຮັດໄປນະພີ່ນ້ອງ. ອັນນີ້ກົກອັນນີ້ເນາະ ອັນນີ້ກົກໝາກຫຸ່ງ ກົກໝາກຫຸ່ງມາປູກຢູ່ນີ້ ນີ້ພີ່ນ້ອງເນາະ. ຢູ່ໜ້າທາງທ່ຽວເລີຍ ທາງທ່ຽວເນາະ. ໂອ້ຍ ຫຼັກນີ້ກະເນາະພີ່ນ້ອງ ຍັງບໍ່ໝັ້ນຄົນໝັ້ນແກ່ງປານໃດອັນນີ້ເນາະ. ແຕ່ວ່າເຮົາໝາຍໄວ້ກ່ອນເນາະ ເພາະວ່າ ໂອ້ ຊ່າງນະ ບຸກເບີກທີ່ດິນຄັ້ງແລກ ບາດນີ້ເອົາແລ້ວບາດນີ້ ຫຍັງເດ້ ປຸ້ນທ້ອງປຸ້ນໄສ້ລະບາດນີ້. ດີຢູ່ແຕ່ວ່າຝົນບໍ່ຕົກເດ້ນີ້ພີ່ນ້ອງເອີຍເນາະ. ເອົາແມ່ນ້ອງເອິງຍ່າງມາພີ້ກ່ອນ ມາຢືນຢູ່ຫຼັກແລ່ນນີ້. ໂອ້ຍ ໂອເຄ ເອົາຢືນຢູ່ຫັ້ນລະ. ເຈົ້າຝັງມື້ເຊົ້ານີ້ບໍ່ນີ້ນະ? ໂດຍ. ເອີ ແຕ່ວ່າຫຼັກກໍຍັງບໍ່ທັນໄດ້ ມັນຊິເວົ້າກໍຍັງບໍ່ໝັ້ນຄົງໝັ້ນແກ່ນປານໃດດອກ. ມັນວ່າຊິເອົາໃຫ້ສຸດແທ້ກໍແມ່ນພຸ້ນແຫຼະພີ່ນ້ອງ ເອົາຫຼັກອັນນ່າ ຫຼັກປູນເນາະ. ໂດຍ. ຫຼືວ່າຖ້າອະນາຄົດ ຖ້າວ່າເຮັດຮົ້ວອ້ອມໄປຄືເຮືອນ ອັນວ່າທາງອັນນ່າອາເຈືອງນັ້ນ ໂດຍ ກໍຊິງ່າຍພີ່ນ້ອງເອີຍເນາະ. ເອົາຫຼັກປູນແລ້ວກໍໃສ່ຕາໜ່າງອ້ອມເລີຍ. ໂດຍ. ອັນນີ້ນີ້ບໍ່ແມ່ນເວົ້າດອກນີ້ ດີດຊື່ໆມັນກໍລົ້ມແລ້ວນີ້ນະ. ໂດຍ ລົ້ມ. ເອີ ໂຄດບອມຢູ່ນັ້ນ. ເອີ ແຕ່ວ່າກໍບໍ່ເປັນຫຍັງເນາະ ເຮົາກັນໄວ້ກ່ອນພີ່ນ້ອງເອີຍ. ເຮັດແນວໃດ ດີແລ້ວເນາະ. ໂດຍ. ເອົາ ສະບາຍດີທາງອັນນ່າປ້າລຸງພີ່ນ້ອງເພິ່ນກ່ອນເດີ ອັນທາງຜູ້ໃຫຍ່ເພິ່ນກ່ອນເດີ. ສະບາຍດີ. ກັບທາງອັນນ້ອງຕີນຳ ນ້ອງຕີເນາະ. ນ້ອງຕີກໍມາຊ່ອຍວຽກນຳມື້ນີ້ ໂດຍ ກັບພີ່ນ້ອງເອີຍ. ໂອ້ ບົວລະບັດຍັງອີກຫຼາຍມື້ຢູ່ດອກອັນນີ້ເນາະ. ໂດຍ ຄ່ອຍເຮັດໄປ. ເອີ ເອົາ ດຽວບໍ່ຊຽງຊິຖາມນຳ ແລ້ວກະເພື່ອຈະແຈ້ງໃຫ້ FC ໄດ້ຮັບໄດ້ຮູ້ນຳກັນເນາະ ເພາະວ່າເຮົາຊື້ໄປແລ້ວ ແລ້ວເຮົາກໍຕ້ອງຖາມ ແລ້ວກໍຕ້ອງອັນນີ້ນຳຫັ້ນແຫຼະພີ່ນ້ອງເນາະ. ເອົາ ກ່ອນອື່ນເຮົາກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມື້ນີ້ເຮົາມາຢູ່ເຂດອັນນ່າທາງແມ່ນ້ອງເອິງບັດນີ້ພີ່ນ້ອງເນາະ. ກະຊິມອບໜ້າທີ່ໃຫ້ທາງແມ່ນ້ອງເອິງຫັ້ນແຫຼະພີ່ນ້ອງ ເຮົາຊື້ໃຫ້ ແລ້ວກະເລື່ອງທຳຄວາມສະອາດ ຫຼືວ່າເປັນຂອງຫຍັງຕ່າງໆ ຮື້ອອກໄປເບິດເລີຍເນາະ. ໂດຍ. ເຮົາຊິໃຫ້ມັນໂລ່ງໄປເບິດເລີຍພີ່ນ້ອງ ບໍ່ໃຫ້ມີຫຍັງເກີດໝ່ອງປູກຂອງປູກຂອງຝັງ. ໂດຍ. ເພາະວ່າເຮົາຈະມີການປຸກສ້າງບ້ານສ້າງເຮືອນຫັ້ນນະພີ່ນ້ອງເນາະ. ນີ້ກໍຕາມຈຸດປະສົງຂອງທາງຜູ້ໃຫຍ່ເພິ່ນຝາກຖາມມາພີ່ນ້ອງເນາະ. ຄືເຮົາຊື້ທີ່ດິນແລ້ວນີ້ ເພິ່ນກໍວ່າ ຖ້າຊື້ໄປແລ້ວ ຖ້າເຮົາກໍຕ້ອງປຸກເຮືອນປຸກຊານຢູ່ແລ້ວນະພີ່ນ້ອງ ກໍເລີຍວ່າ ນັ້ນແຫຼະ ຢາກຄຸຍແຈ້ງບອກນຳກັນເນາະ. ໂດຍ. ຫາພີ່ນ້ອງຫັ້ນແຫຼະມາຊ່ອຍນຳເດີ. ໂດຍ. ຜູ້ທີ່ວ່າເຮົາກໍເຄີຍມີແນວຢູ່ແນວກິນ. ໂດຍ. ເຮົາເຄີຍເອົາເຂົ້າເອົານ້ຳຊ້ຳປາໄປໃຫ້ ແລ້ວບັດຍາມເວລາເຮົາ ອັນນ່າ ຕ້ອງການແບບຊີ້ນີ້ ກໍຂໍແຮງຈາກເພິ່ນແລ້ວມາຊ່ອຍນຳກັນເດີ. ໂດຍ. ກໍບໍ່ໄດ້ຈ້າງບໍ່ໄດ້ຫຍັງ ແບບຊ່ອຍ ຕ່າງຄົນຊ່ອຍກັນຫັ້ນແຫຼະເນາະ. ໂດຍ. ເອົາ ກໍຫັ້ນແຫຼະພີ່ນ້ອງ ເພິ່ງພາອາໄສກັນແລະ ຍາດພີ່ນ້ອງເນາະ. ໂດຍ. ເອົາຄາດເນາະ ເອົາຄາດ ຫຼືວ່າເອົາຫຍັງມາກອງໆໄວ້ພີ່ນ້ອງເອີຍ ແລ້ວກໍມັນແຫ້ງມັນຫຍັງກວດ. ອັນນ່າ ຂອງປູກຂອງຝັງນີ້ເຂົາເຈົ້າເອົາອອກໄປເບິດແລ້ວບໍ່? ໂດຍ. ບັດນີ້ອັນວ່າທາງອັນນີ້ໄດ້ສະ ກົກກ້ວຍຫຍັງຊີ້ແລ້ວ ເພິ່ນເຈົ້າບໍ່ໄດ້ຫ່ວງຫຍັງບໍ່? ບໍ່. ມີແຕ່ຕັດອອກເບິດເລີຍໄດ໋ຊະເນາະ. ໂດຍ. ຕັດອອກແລ້ວກໍກອງໆໄວ້ ແລ້ວກໍຈັ່ງເອົາ ອັນນ່າ ເອົາໄປຖິ້ມເນາະ. ໂດຍ. ໄປຖິ້ມໝ່ອງອື່ນພີ່ນ້ອງເອີຍເນາະ. ກົກໝາກຫຸ່ງກໍປູກ ກໍພໍບໍ່ປູກໄກໆເນາະ ປູກໃກ້ໆນີ້. ໂດຍ. ໂອ້ຍ ເອົາແນ່ພີ່ນ້ອງ ຍ່າງໄປຍ່າງມາຢຽບກໍຫັກຊື່ ບໍ່ແມ່ນຫຼອກ. ຄັນວ່າປູກນີ້ນັ້ນ ປູກໃຫ້ມັນວິດແນ່ ໄປຮົ້ວໄປສວນກໍໄດ້ນະ ປູກຢູ່ຊີ້ນັ້ນ ລາງເທື່ອຄົນຍ່າງໄປນີ້ຢຽບກໍຫັກມຸ່ນຊື່ໆ ເສຍດາຍຂອງ. ໂດຍ. ປູກຍັງບໍ່ວິດພີ່ນ້ອງ ມັນເໝືອນຄ້າຍໆວ່າລາວປູກແບບວ່າຕັນທາງຫັ້ນແຫຼະເນາະ. ໂດຍ. ຄ້າຍໆວ່າປູກຕັນທາງທີ່ດິນນີ້ນະພີ່ນ້ອງ ບ້ານໃກ້ເຮືອນຄຽງ. ແທ້ຈິງກໍພີ່ນ້ອງກັນເອງເນາະ. ໂດຍ. ເປັນຄົນຮູ້ຈັກກັນເອງ ທີ່ວ່າລາວເວົ້າມື້ວານນີ້ກະພີ່ນ້ອງ ແຕ່ວ່າດ້ວຍຄວາມທີ່ອິດສາ ຫຼືວ່າດ້ວຍຄວາມທີ່ຢາກຫັ້ນແຫຼະເນາະ ຄວາມຢາກໄດ້ພີ່ນ້ອງ ແຕ່ວ່າບໍ່ມີເຫດຜົນເນາະ ເອົາເວົ້າງ່າຍໆຊະເນາະ ກະເອົາ ຈັ່ງວ່ານະ ເຮົາກໍບໍ່ວ່າກັນເນາະ. ໂດຍ. ເຮົາກໍມີທີ່ດິນຂອງເຮົາແລ້ວ ເຮົາກໍຢູ່ໄປພີ່ນ້ອງເອີຍ. ໂດຍ. ສ້າງຄ່ອຍສາຄ່ອຍໄປຫັ້ນແຫຼະເນາະ. ໂດຍ. ເອົາ ດຽວຫັ້ນແຫຼະພີ່ນ້ອງ ກ່ອນຈະເລີ່ມງານທາງອັນນີ້ກະ ດຽວບໍ່ຊຽງຈະແຈ້ງຍອດເງິນຈຳນວນທີ່ຍັງເຫຼືອເນາະ. ໂດຍ. ເງິນທີ່ຍັງເຫຼືອ ຫຼັງຈາກຊື້ທີ່ດິນເມື່ອວານນີ້ພີ່ນ້ອງເນາະ ເພາະວ່າທາງ ອັນນ່າ ເຂດຂອງທາງແມ່ນ້ອງເອິງນີ້ກໍມີຢູ່ສາມຄອບຄົວເນາະ ແຕ່ວ່າບໍ່ຊຽງກໍໄດ້ແຈ້ງໄປແລ້ວພີ່ນ້ອງ ທີ່ວ່າຍອດສົມທົບລາຍຊື່ທີ່ທາງຜູ້ໃຫຍ່ເນາະ ເພິ່ນກໍອອກໄປແລ້ວບັດນີ້ພີ່ນ້ອງເນາະ. ແລ້ວບັດນີ້ກໍເງິນຈຳນວນທີ່ນຳບໍ່ຊຽງຍັງເຫຼືອຢູ່ໃນຕອນນີ້ ເຂດຂອງທາງແມ່ນ້ອງເອິງນີ້ກໍ 16 ລ້ານ 5 ແສນກີບ. ໂດຍ. ເນາະ 16 ລ້ານ 5 ແສນກີບ ເງິນຈາກທາງແມ່ໃຈດີເນາະ ຢູ່ ໂດຍ ອາເມລິກາພີ່ນ້ອງເນາະ ເພິ່ນກໍເປັນຄົນລາວເຮົານີ້ແຫຼະ. ຕອນນີ້ນະພີ່ນ້ອງເນາະ ກໍມີແຕ່ວ່າລໍລຸ້ນລໍຊົມເບິ່ງນຳກັນບັດນີ້ເນາະ ວ່າທາງແມ່ເພິ່ນຊິຊີ້ແຈງ ຫາແນວທາງຊ່ອຍລາວແບບໃດເນາະ. ເງິນຈຳນວນນີ້ກໍຂຶ້ນຢູ່ກັບແມ່ເພິ່ນ ແລ້ວກໍຂຶ້ນຢູ່ກັບ ອັນນ່າ ຂອງທາງຜູ້ໃຫຍ່ມອບໝາຍມອບງານໃຫ້ວ່າຊິຈັດແຈງແບບໃດເນາະ. ໂດຍ. ອັນນີ້ກໍຕ້ອງຖາມ ກໍຕ້ອງພູດຄຸຍນຳກັນ. ຖ້າວ່າຊິໃຫ້ທາງບໍ່ຊຽງລົງມືເລີຍກະ ມັນກໍບໍ່ໄດ້ແຫຼະພີ່ນ້ອງເນາະ ເຮົາກໍຕ້ອງຖາມ ເຮົາຕ້ອງພູດຄຸຍນຳກັນກ່ອນເນາະ ກໍຖາມພີ່ຖາມນ້ອງນຳກັນຫັ້ນແຫຼະເນາະ. ໂດຍ. ເອົາລະເນາະ ມີແຕ່ວ່າມອບໜ້າທີ່ນີ້ໃຫ້ເຈົ້າຫັ້ນແຫຼະ ຊ່ອຍກັນບົວລະບັດ ແລ້ວກໍຕັດ ແລ້ວກໍກອງໆໄວ້ເດີ. ໂດຍ. ຖ້າກອງແລ້ວ ແລ້ວກໍຖາມອີກກ່ອນ ອັນ ຖ້າປັບດິນຟອດນີ້ບໍ່ໄດ້ບໍ່ຢູ່ນີ້ນະ? ບໍ່ໄດ້. ເປັນແນວໃດນະ? ຈັກ. ຫຶ? ບໍ່ໄດ້. ບໍ່ ນ້ອງຕີ ປັບບໍ່ໄດ້ບໍ່? ເມື່ອຍກະດ້າງປານໃດດຽວ ເມື່ອຍກະດ້າງປານໃດດຽວ. ບໍ່ ຖ້າຊິຟອດປັບໜ້າດິນໃຫ້ມັນພຽງອີກຈັກໜ້ອຍບໍ່ໄດ້ບໍ່? ບໍ່ ເຂົາບໍ່ໃຫ້. ບໍ່ໃຫ້ແບບໃດ? ບໍ່ໄດ້ ຢ້ານອັນນັ້ນເດ້ ຢ້ານຂີ້ດິນ ຢ້ານຖົມເບິດເຮືອນ. ເພາະວ່າເຮືອນເຂົາເຈົ້າບໍ່ຢູ່ຕ່ຳເນາະ. ໂດຍ. ເອົ້າ ບໍ່ເປັນຫຍັງຊະເນາະ ຟອດບໍ່ໄດ້ກໍບໍ່ເປັນຫຍັງ ເພາະວ່າເຮົາກໍບໍ່ໄດ້ຊີຣຽສປານໃດດອກ ເພາະວ່າໜ້າດິນເຮົາມັນກໍພຽງຢູ່ແລ້ວເນາະ. ໂດຍ. ມີແຕ່ວ່າເຮົາຕັດກົກໄມ້ກົກດອກກົກກ້ວຍອອກແລ້ວກໍ ແລ້ວຈັ່ງຫາໝາກຈົກມາແປງເອົາເນາະ. ໂດຍ. ແປງຊະໆເອົາກໍໄດ້ແລ້ວພີ່ນ້ອງ ມັນບໍ່ໄດ້ໂກນແບບວ່າເປັນໂສກເປັນເຫວຫັ້ນນະ. ໂດຍ. ໄປ ບາດນີ້ເນາະ ລຸຍເບິ່ງນຳກັນບາດນີ້ຫັ້ນແຫຼະ. ໂດຍ. ກົກກ້ວຍນີ້ກໍຕັດອອກ ກອງໄວ້ນີ້. ໂດຍ. ຄືໂດນແຫຼະເນາະ ຂອງປູກຂອງຝັງຕົວໃດ ແມ່ກໍອາສາຢູ່ ຖິ້ມຢູ່ປ່າພຸ້ນ. ຫາລໍ້ຫາຫຍັງຫັ້ນແຫຼະເດີ. ໂດຍ. ຫາລໍ້ຍູ້ ຕັດ ຫຼືວ່າຕັດແລ້ວກໍໄປກອງເນາະ ໄປຖິ້ມຢູ່ໃສກໍໄດ້ຫັ້ນແຫຼະ ຊ່ອຍກັນເດີ. ໂດຍ. ນີ້ພີ່ນ້ອງ ມັນຕ້ອງຊ່ອຍກັນໄດ໋ ຄັນບໍ່ຊ່ອຍນີ້ມັນບໍ່ແລ້ວໄດ໋ເນາະ. ໂດຍ. ຄັນຊິເວົ້າກໍຍົກຕົວຢ່າງ ຊື້ໃຫ້ແລ້ວບໍ່ເຮັດບໍ່ຫຍັງກະ ມັນກໍຈະບໍ່ແມ່ນວ່າແລ້ວເນາະ. ໂດຍ. ຊື້ໃຫ້ແລ້ວກໍຕ້ອງເຮັດກໍຕ້ອງສ້າງແລ້ວບາດນີ້ເນາະ. ໂດຍ. ໄປ ໄປເບິ່ງນຳກັນພີ່ນ້ອງເອີຍເນາະ ເບິ່ງ ເຮົາກໍພູດຄຸຍແຈ້ງນຳກັນລາຍລະອຽດປະມານນີ້ແຫຼະພີ່ນ້ອງເອີຍເນາະ. ມີຫຍັງເພີ່ມເຕີມກໍຈັ່ງວ່າຈັ່ງຄຸຍນຳກັນອີກຕໍ່ໄປ. ທາງພີ່ນ້ອງເອີຍເນາະ. ນີ້ແຫຼະນີ້ ກົກກ້ວຍເນາະ. ກົກກ້ວຍກົກຫຍັງນີ້ລະຕັດອອກໄປເນາະ. ຄັນວ່າປັບອັນນ່າ ໜ້າດິນໄດ້ກໍຍັງໄຄນະພີ່ນ້ອງ ແຕ່ວ່າອັນນີ້ມັນບໍ່ໄດ້ເນາະ. ຫຼັກນີ້ກໍຈັ່ງວ່າກັນພີ່ນ້ອງ ຫຼັກແຫຼນນີ້ກໍຈັ່ງຄ່ອຍເຮັດຄ່ອຍສ້າງໄປ. ພິກນີ້ຊິເປັນໝາກໄດ໋ນີ້ນ້ອງເອິງ ແມ່ນ້ອງເອິງ ກົ່ນເອົາໄວ້ໃສ່ກະຖັງ ເອົາໄວ້ປູກ. ໂດຍ. ຫາກະຖັງມາໃສ່ນີ້. ກົກກ້ວຍນີ້ຕັດເອົາໂລດໄປຍັງ? ຫາຄາດຫາຫຍັງເນາະ ມາເສີງມາຫຍັງຫັ້ນແຫຼະ ຄ່ອຍໄປ. ອັນນີ້ເດ້ສະ ໂຕນີ້ເດ້ ອັນສວນນີ້ເດ້ ຂອງໃຜສະນີ້ນະ? ໃຫ້ແມ່ຕູ້ລາວມ້າງເອົາເດີ. ໂດຍ ມ້າງ. ລາວຊິມ້າງເອົາຢູ່ບໍ່? ມ້າງ. ໂອເຄ ພໍດີລະ ມັນກໍຊິໄດ້ແປນເນາະ. ເປັນຜັກກະຈາດເນາະ ພວກນີ້ແຫຼະ ຂອງປູກຂອງຝັງລາວກໍມີຢູ່ນີ້ ໃຫ້ລາວຮື້ມ້າງເບິດເລີຍໂລດ. ໂອ້ ຈັກແມ່ນຫຍັງແມ່ນຢາເນາະ. ເອົາ ອຶກກະທຶກອຶກຂະນອງພີ່ນ້ອງເອີຍ. ຄັນຊິເວົ້າກໍສິ່ງຂອງສົກກະປົກນີ້ແມ່ນຄົບເຕັມຮູບແບບນະ ຢູ່ນີ້ນະ. ເນາະ ທັງອັນນ່ານ້ອງຕີແລະອາໄສຊ່ອຍກັນເດີຫຼ້າເດີ. ຢ່າວ່າງກັນ ລູກເຕົ້າກະຊ່ອຍກັນເນາະ. ຊ່ວງນີ້ກະເລື່ອງໜໍ່ໄມ້ກະຢຸດກ່ອນກໍໄດ້ເດີ ແມ່ນ້ອງເອິງເດີ. ໂດຍ. ອັນນ່າ ມາບຸກທີ່ດິນນີ້ກ່ອນເນາະ. ໂດຍ. ໄປເຮັດມື້ເລັກມື້ນ້ອຍ. ໂອ້ຍ ລະເບີດ. ຖອຍກ່ອນນະ ໃຫ້ມັນແຫ້ງກ່ອນ ຈັ່ງອັນນັ້ນ ຊິມາພີ້ກ່ອນກໍໄດ້ ທີ່ແຖວເທິງພີ້ ກົກກ້ວຍກົກຫຍັງນີ້ຕັດອອກກ່ອນກໍໄດ້ນີ້ ຈະໄດ້ໂຈມໄປ. ນີ້ແຫຼະພີ່ນ້ອງ ຫຼັກຢ່າງນີ້ ເຮົາດຶງເຂົ້າໄປໃນພຸ້ນ. ດິນພຽງຢູ່ດອກພີ່ນ້ອງ ແຕ່ວ່າມັນ ເຮົາຕ້ອງທຳຄວາມສະອາດຄືວ່າຫັ້ນລະ. ໂອ້ຍ ເຂົ້າໄປເທີຍ. ທຳຄວາມສະອາດ. ດຽວຕຽບມາ ນີ້ນະໄກ່ເອີຍ. ທາງສວນພຸ້ນກໍໃຫ້ເພິ່ນຮື້ເອົາເນາະ ຄ່ອຍຮື້ຄ່ອຍຫຍັງເຂົ້າໄປ. ວັດອັນນ່າ ຜາກະຕາດກະແຕະຮື້ເອົາເນາະ ໄວ້ປູກໝ່ອງອື່ນອີກ. ເພື່ອຊິເຮັດໄດ້ນີ້ກໍ ໂອ້ຍ ບໍ່ແມ່ນງ່າຍໆເດ້. ເຢີ ຕຽບມາ. ພີ້ກ່ອນກໍໄດ້ ພີ້ມາໂຄ້ງມາແຖວນີ້ ເຮັດແຖວນີ້ກ່ອນກໍໄດ້. ຕັດເອົາໂລດ ກໍກ້ວຍ ຕັດກອງໂລດ. ເປື້ອນພີ່ນ້ອງເນາະ. ໂອ້ ຈັກແມ່ນຫຍັງແມ່ນຢາເນາະ. ນ້ອງຕີແລ້ວບັດ ບໍ່ນັ້ນເນາະ ບໍ່ໄດ້ເມົາບໍ່? ບໍ່ໄດ້ເມົາກິນ. ເອົາ ຄ່ອຍໆເຮັດ ຄ່ອຍໆເນາະ ບໍ່ໃຈຮ້ອນ ຄ່ອຍເຮັດໄປ. ແລ້ວເຮົາກໍຈັ່ງໂຈມອອກໄປ ອັນນີ້ນະ ຫາຍູ້ມາອອກເນາະ. ອັນນີ້ກໍກ້ວຍຫຍັງ ອັນນີ້ແມ່ນນ້ອງເອິງ ກໍກ້ວຍ ກ້ວຍ ກ້ວຍໄກ ກ້ວຍໄກ. ຂ້າງໆ ແບບຄືເຮືອນອາເຈືອງຫັ້ນບໍ່? ໂດຍ. ກ້ວຍກໍຫອມນ້ອຍໆເດ້. ກ້ວຍຫອມນ້ອຍເນາະ. ພີ່ນ້ອງເອີຍ ງເອົາຄາດເນາະ ບໍ່ມີບໍ່ຄາດ? ເອົາຄາດມາກວດເອົາ ມັນຈັ່ງບໍ່ອັນນີ້. ໂອ້ ເມົາແລ້ວ ຮຽບຮ້ອຍແລ້ວ. ໂອ້ຍ ປາກ ເນາະ. ເອົາແລ້ວພີ່ນ້ອງເອີຍ ເນາະ ເບິ່ງນະ ເຂດຈັກແມ່ນຫຍັງແມ່ນຢາພີ່ນ້ອງເອີຍ ໂພດໂພ. ໂອ້ຍ ຫາມາປິດຊະເນາະ ບໍ່ຕິແລ້ວພີ່ນ້ອງເອີຍ ມັນຈັກແມ່ນຫຍັງແມ່ນຢາເນາະ. ເມົາແລ້ວ ເມົາແລ້ວ ຍັງບໍ່ທັນໄດ້ໄປຮອດໃສ ເມົາແລ້ວ. ບັດທາງນີ້ບັດຍັງບໍ່ເຫັນເປັນຫຍັງເນາະ. ອ່ານ ໝົກແຕກ ໝົກແຕນແລ້ວ. ເອົາເລື່ອງຢູ່ພີ່ນ້ອງເນາະ ເສດຂະຍົງຂະຫຍະ ເພື່ອຊິບົວລະວັດ ເພື່ອຊິປັບປຸງແຕ່ງ. ຢ່າຮື້ສວນອອກໄປພຸ້ນ ກະຈະນັ້ນແຫຼະ. ແມ່ນຫຍັງຫັ້ນນະ? ຈັກແມ່ນຫຍັງເດ້ ຈັກແມ່ນຫຍັງແມ່ນຢາແລ້ວເນາະ. ໂດຍ ຕັດອອກໂລດ ກໍກ້ວຍຫາຫວີອອກໂລດ. ຕັດກອງໆໄວ້. ເນາະ. ເອົາ ມື້ນີ້ໃຫ້ຄິດຊະວ່າມື້ນີ້ມັນຍັງຮົກຢູ່ທີ່ເຮົາກຳລັງເຮັດ ອີກມື້ສອງມື້ມັນອາດຈະແປນເນາະ. ໂດຍ. ມັນເວລານີ້ມັນໄວພີ່ນ້ອງ ເຮົາເຮັດຫຍັງ ຂຶ້ນຢູ່ກັບເຮົາສ້າງ ຂຶ້ນຢູ່ກັບເຮົາເຮັດນີ້ແຫຼະ ຫຍັງກໍໄດ້. ເອົາ ອັນນ້ອງຕີ ແມ່ນຫຍັງລະ? ອໍ ໜູ ໂອ້ຍເນາະ. ໂອ້ ເນາະ ເຫັນແລ້ວ ເຫັນແລ້ວ ສຸດອີ່ຫຼີນີ້ເນາະ ສຳລັບ ຄັນຊິເວົ້າກໍໜັກແບບ ໜັກສຸດນະ ເທົ່າທີ່ເຮົາເຄີຍຊື້ທີ່ດິນມາພີ່ນ້ອງ ເຂດລາວນີ້ ບໍ່ໄດ້ເຂົ້າຊື້ ມີແຕ່ເອົາລົດມາກວດມາຫຍັງເດີ ກໍແມ່ນອັນນີ້ ແຕ່ອັນນີ້ນີ້ກວດບໍ່ໄດ້ເນາະ ມີຈັກແມ່ນຫຍັງແມ່ນຢາ. ຕ້ອງຫາຖົງມື ຫາຖົງມືມາໃສ່ເດີ ຫາຖົງມືມາໃສ່ ເອົາອັນນ່າ ແມ່ນ້ອງເອີງ ບໍ່ຊຽງບໍ່ໄດ້ຊື້ຫຍັງມາ ອັນ ຖາມທາງຜູ້ນ້ອງເດີ ໂດຍ ວ່າລາວຢາກຫຍັງກໍພາກັນຊື້ມາກິນເດີ ໂດຍ ແລ້ວວຽກແລ້ວງານເດີ ໂດຍ ຂອບໃຈ ໂດຍ ເດີນ້ອງຕີເດີ ນະ. ຫັ້ນແຫຼະ ພາກັນຊື້ນ້ຳຊື້ໃນຊື້ຫຍັງມາກິນເດີ. ຫັ້ນແຫຼະ ເຮັດຄ່ອຍຈັບຄ່ອຍວາຍໄປຫັ້ນແຫຼະ ເພາະວ່າມັນ ກັນຫັ້ນແຫຼະພີ່ນ້ອງເນາະ ຊ່ອຍກັນຫັ້ນແຫຼະ. ເອົາລົດໄປຍັງ ກົກກ້ວຍນະ ໃສ່ລົດໄປຍັງ. ອະບ່າວ. ຕິດຕາມເບິ່ງນຳກັນຍາວນານແຫຼະພີ່ນ້ອງເນາະ ແມ່ນ້ອງອຶ່ງ ເພາະວ່າລາວ ອັນນີ້ແຫຼະພີ່ນ້ອງເນາະ ຄັນຊິເວົ້າກັນ ພີ່ນ້ອງກໍຄືຮູ້ກັນຫັ້ນແຫຼະເນາະ. ມີກໍຈັ່ງຢາກຢູ່ກິນນຳ ຍາມໃຊ້ຍາມວຽກນີ້ກໍບໍ່ຄ່ອຍເຫັນເນາະພີ່ນ້ອງເນາະ. ກົກຫຸ່ງ ກົກອັນນີ້ເນາະ ດອກແຄ ກົກດອກແຄລົງ. ເຮີ້ຍ ຕົວລະ ຫຍັງນະ? ໂອ້ຍ ຖິ້ມໆ ຢ່າໄປບາຍ ມັນຊິພົ້ງໃສ່ຕາແລ້ວ ຢ່າໄປເຮັດນະ. ສຸດເລີຍພີ່ນ້ອງເນາະ ໂອ້ ເສດຂະຫຍະແບບ ຈະວ່າຈັກປີເນາະ ຄັນຊິເວົ້າກໍ ສູນລວມເສດເລີຍ. ໂອ້ຍ ແມ່ນຫຍັງແມ່ນຢາ. ນີ້ກຣະແລ້ວກໍກຣະກໍຕະລິງ. ໂອ້ຍເນາະ ໂພດ ແກະກະເຈົ້າເຮົາຕະເປີດ. ເປະເມເບິ່ງຊົມເອົາ ມັນມຽນຫາລະ. ກະເຈົ້າ ມາ ມຽນ. ເອົາຄາດຫັ້ນມາກວດແດ່ໄປ. ເອົາເດ້ ຢືມທັງນ້ອງຮອນລ່າຫາກ່ອນ. ຢູ່ໃກ້ກັນນີ້ແຫຼະພີ່ນ້ອງ ເຮືອນຮອນລ່າກັນນີ້ແຫຼະເນາະ. ເອົາ ສະບາຍດີນ້ອງ ບໍ່ໄດ້ເຫັນນານແລ້ວເນາະ. ໂດຍ. ໂອ້ຍ ລາວກໍຢູ່ເຮືອນນີ້ແຫຼະພີ່ນ້ອງເນາະ ອະດີດແມ່ຄ້າຂາຍໜໍ່ໄມ້ເນາະ ຄັນຊິເວົ້າກະ ຄືແບບນີ້ເນາະ ສະບາຍ. ກວດລົງໄປພຸ້ນ ສ້າງໄປ. ເຮົາກວດກອງໄວ້ແລ້ວ ເວລານັ້ນເຮົາຈັ່ງໂຈມໃສ່ລົດຍູ້ໄປເນາະ ຢືນລໍຄົນ. ເອົາ ຮື້ອອກ ສົ່ງໃຜຊະນະ. ເອົາໄປເກັບໄວ້ໃຫ້ເພິ່ນເດີ ເພິ່ນຖາມຫາເດີ ເອົາໄວ້ໃຫ້ລາວ. ເນາະ ເອົາ ຕາມນັ້ນລະພີ່ນ້ອງເອີຍເນາະ ມີແຕ່ວ່າໃຫ້ເພິ່ນ ໃຫ້ລາວເກັບໄປກ່ອນ ແລ້ວຊ່ວງໄລຍະໜຶ່ງລະ ບໍ່ເຊີງຊິເຂົ້າມາໃໝ່ເດີ. ໂດຍ. ຄ່ອຍເຮັດໄປເດີນ້ອງເດີ. ໂດຍ. ເຊີງຊິອອກໄປພຸ້ນລະພີ່ນ້ອງ ຫາກິນເຂົ້າກິນນ້ຳກ່ອນບາດນີ້. ເອົາ ພຸ້ນລະ ເອົາເຂົ້າໄວ້ໃນພຸ້ນລະ ໃຫ້ມັນໂລ່ງເບິດເລີຍ ແລ້ວເຮົາຈຶ່ງຮູ້ວ່າເນື້ອທີ່ດິນນີ້ມັນກວ້າງແບບສ່ຳໃດນະພີ່ນ້ອງ. ອັນນີ້ມັນຍັງຫົກ ມັນຍັງເຮື້ອຢູ່. ຈະໄດ້ວາງແຜນ ແລ້ວກໍຈັ່ງຊິເບິ່ງນຳກັນພີ່ນ້ອງເນາະ ສຳລັບທາງແນວກິນຕົວນີ້ເນາະ. ໄປຫັ້ນແຫຼະເນາະ ໃຫ້ທາງນ້ອງໆເພິ່ນຄ່ອຍພາກັນຄ່ອຍຈັບຄ່ອຍບາຍ. ໂດຍ. ເອົາ ດຽວຈັ່ງວ່າກັນເດີ. ເອົາ ສະບາຍດີເນາະ. ສະບາຍດີ. ໂອເຄ ເອົາ ຫັ້ນແຫຼະພີ່ນ້ອງ ຈັ່ງວ່າກັນ. ຕັດແລ້ວກໍກອງໆໄວ້ເດີນ້ອງເດີ. ມັນຈັ່ງອັນນັ້ນ ກອງມັນເປັນອັນນີ້ລະ ຄັນວ່າມັນຫົກມັນເຫື່ອ ມັນອັນນີ້. ໄປຫັ້ນແຫຼະພີ່ນ້ອງເນາະ ມາຕິດຕາມເບິ່ງນຳກັນເນາະ ກຳລັງເລີ່ມບຸກເບີກຢູ່. ອັນນີ້ຕ້ອງໃຊ້ຄົນຢ່າງດຽວແຫຼະນີ້ພີ່ນ້ອງເນາະ ເພາະວ່າເພິ່ນຊິໃຊ້ລົດພອດປັບເອົານີ້ ເຂົາເຈົ້າກໍບໍ່ໃຫ້ເຮັດນະພີ່ນ້ອງເນາະ ບ້ານໃກ້ເຮືອນຄຽງນີ້ແຫຼະພີ່ນ້ອງ ກໍເລີຍຢາກລຳບາກແດ່ຈັກໜ້ອຍນະພີ່ນ້ອງເນາະ. ດີແຕ່ວ່າດິນມັນພຽງ ເອົາ ຄົນເຮັດເອົາກໍໄດ້ຄືກັນຫັ້ນແຫຼະພີ່ນ້ອງ ຄ່ອຍປັບຄ່ອຍຫຍັງເອົາເນາະ. ໄປ ລຳລາກ່ອນເດີພີ່ນ້ອງເດີເນາະ ຫາກິນເຂົ້າກິນນ້ຳກ່ອນ ແລ້ວຈັ່ງມາຕິດຕາມລາວໃໝ່ນະພີ່ນ້ອງເນາະ. ບາຍບາຍ ສະບາຍດີນຳກັນເບິດສູ່ຄູ່ທຸກຄົນເດີພີ່ນ້ອງເດີ.